ສະບາຍດີ ແລະ ຕອນນີ້ເຮົາຢູ່ທີ່ບ້ານຫ້ວຍໂລ່ງ ເຊິ່ງວ່າປັດຈຸບັນນີ້ເຮົາມາເຮັດກິດຈະກຳກ່ຽວກັບເລື່ອງການສົ່ງເສີມການອ່ານໃຫ້ກັບນ້ອງໆທີ່ຢູ່ໂຮງຮຽນບ້ານຫ້ວຍໂລ່ງນີ້.